ຊິເລີ່ມຊີມແລ້ວບັດນີ້. ເປັນຈັ່ງໃດນາງ? ລອງເບິ່ງດູ ຊີມຢູ່ລະ. ແຊບ ແຊບ ໝາກ 10 ເລີຍ. ໂດຍ ໝາກ 20 ເລີຍ ໝາກ 20 ເລີຍ. ໂດຍ. ຄັນແຊບກໍໜ້າຈະໄດ້ແຫຼະມັ້ງ ລຸງວ່າ. ເອົາຜັກໃສ່ເລີຍບໍ່? ເອົາຜັກລົງເລີຍນາງ. ເອົາຜັກລົງເລີຍ ນັ້ນແຫຼະ. ໂອ້ຍ ພີ່ນ້ອງເອີຍ ສຸດຍອດເລີຍ. ໃສ່ເລີຍເນາະ. ໂດຍ ໃສ່ເລີຍ ໃສ່ເລີຍ. ອ່ອມຢູ່ບ້ານນີ້ຫອມໄປທົ່ວທີບທົ່ວແດນເລີຍແຫຼະ ອັນນີ້ນະ. ເຂົາເຈົ້າວ່າ ເຂົາເຈົ້າຊິວ່າ ເຮັດຫຍັງກິນ ເຂົາເຈົ້າຊິວ່າແຫຼະເນາະ. ເພິ່ນວ່າຈະແກງໜໍ່ໄມ້ອີກວ່າຊັ້ນ. ໂອ້ ບໍ່ຕ້ອງແກງດອກນາງ ໜໍ່ໄມ້ຫັ້ນນະ. ອັນນີ້ສ່ຳນີ້ກໍຢ່າງດຽວກໍພໍແລ້ວ. ຂີດຄົກກ່ອນ ມັນບໍ່ຄ່ອຍເຂົ້າປານໃດ. ນ້ອງຈັນມາເຮັດຊ່ອຍພີ່ນ້ອງເອີຍ. ເອົາ ສະບາຍດີເດີເພິ່ນເດີ ສະບາຍດີອີກຮອບໜຶ່ງ. ສະບາຍດີ. ໂດຍ ຈັກຊິເປັນແນວໃດບຸຈັນເວີຍ. ລຸງກໍບໍ່ເຄີຍເຮັດຄືກັນຈັນເດ້. ແກງຫຼືອ່ອມເຮີ້ຍ? ຮະ? ແຕ່ວ່າຄັນວ່າໃສ່ໜໍ່ໄມ້ສົ້ມນະ ລຸງເຄີຍເຮັດ ແຕ່ໃສ່ຫວາຍ ໃສ່ຫວາຍນຳ ໃສ່ໜໍ່ໄມ້ສົ້ມນຳໄດ້ບໍ່ຈັນ? ຮະ? ບໍ່ຮູ້ຄື ໄດ້ນະນ້ອຍເນາະ ໄດ້ກິນຄືກັນເນາະ ມັນບໍ່ໜ້າຍາກນະເນາະ. ມາຊ່ອຍກັນເຮັດພີ່ນ້ອງເອີຍ. ເຮັດກັບເຂົ້າທ່ຽງຢູ່ເຮືອນນ້ອງຈັນ ແລ້ວກະຊິກິນເຂົ້າແລ້ວໆ ກະຊິອອກໄປພຸ້ນແຫຼະ ໄປເຮືອນນ້ອງບຸດນະ. ພໍດີວ່າຊິໄປເບິ່ງເຮືອນຊານບ້ານຊ່ອງນ້ອງເພິ່ນ. ຝົນຕົກສອງມື້ເດ້ ເປັນຢູ່ຢູ່ບຸຫາ ນ້ອງເຮືອນນ້ອງເພິ່ນກະຮົ່ວເນາະ ຈັນເນາະ. ດຽວລຸງອັນຊິຊື້ໃນຜັກມາໃຫ້ເດີນາງເດີ. ມີຫອມບົ່ວເນາະ ໝາກຖົ່ວ ແມ່ນບໍ່? ແລ້ວກໍໝາກແຕງບໍ່ນາງ? ມີແຕ່ໝາກແຕງຂາວ. ໝາກແຕງຂຽວກໍ ມັນຄືແບບນີ້. ຄັນບໍ່ມີໝາກແຕງຂາວ ໝາກແຕງຂຽວ ໝາກໃຫຍ່ເອົາບໍ່? ເອົາເນາະ. ໂດຍ. ມີໝາກແຕງຂຽວໃຫຍ່ໆ ແລະ ໝາກແຕງຂຽວນ້ອຍນຳ ພີ່ນ້ອງ ແຕ່ວ່າມີຫຼາຍສາຍພັນຊຸມື້ນີ້ນະ. ກຳລັງຫັ່ນໝູຢູ່ ນ້ອງຈັນເພິ່ນມາລ້າງຜັກຊ່ອຍ. ເອົາແຕ່ຜັກບົ່ວເດີນາງເດີ ຜັກຫອມບໍ່ເອົາເດີ. ບໍ່ຮູ້ວ່າລົດຊາດຊິເປັນແບບໃດ. ມີຜັກອີ່ຕູ່ບໍ່ນະ? ມີ ມີເນາະ. ຕ້ອງໃສ່ຜັກອີ່ຕູ່. ຄັນເອົາແຕ່ຊີ້ນຫຼາຍກໍບໍ່ແຊບເດ້ນີ້ ຕ້ອງເອົາໜັງນຳ ມັນຕ້ອງຕິດໜັງນຳແດ່ ແມ່ນບໍ່ຈັນ? ໂດຍ. ຢ້ານອ້ວນຢູ່ບໍ່ເຮີ້ຍ? ບໍ່ຈັນ? ຢ້ານຢູ່. ບໍ່ວ່າຕິ ໂຕນ້ອຍໆ ຊຳເຈົ້ານີ້ ເຈົ້າຍັງເປັນເດັກນ້ອຍຢູ່. ຕຸ້ຍແຕ່ມັນຕຸ້ຍແລ້ວ. ຮະ? ຢ້ານຕຸ້ຍແຕ່ມັນຕຸ້ຍແລ້ວ. ຕຸ້ຍກໍເອົາຊະມັນ. ຮະ? ຮະ? ຕິກເຫຼີ? ກະຕິກນ້ຳເຫຼື? ກະຕິກເຫຼື? ແມ່ນຕັດເທົ່າໃດ? ຕິກ ຕິກເຫຼື? ເຮົາຢູ່ນີ້ເພິ່ນກໍເວົ້າພາສາລາວເດ້ເນາະ. ເພິ່ນບໍ່ໄດ້ຄິດວ່າເຮົາຊິບໍ່ຮູ້ເດ້ຫັ້ນ. ບໍ່ຮູ້ຫຍັງແລ້ວພີ່ນ້ອງເອີຍ. ສົມມຸດວ່າເຂົາເຈົ້າຢາກຮ້າຍນີ້ ເຂົາເຈົ້າຈັກເຂົາເຈົ້າຊິເວົ້າແນວໃດບໍ່ນີ້? ບໍ່ເຮີ້ຍ ຢາກຮ້າຍບ້ານເຈົ້ານີ້ວ່າແນວໃດລະ? ກຶເມັນເມື່ອຍ. ຮະ? ກຶລະເມັນເມື່ອຍ. ກຶຢາກຮ້າຍເນາະ. ແມ່ນ. ກຶລະເມັນເມື່ອຍ. ແມ່ນ. ກຶລະເມັນເມື່ອຍ. ແມ່ນ. ອໍ ສົມມຸດວ່າ ຂ້ອຍຊັງຜູ້ນີ້ນີ້ ເວົ້າແນວໃດ? ກຶແຕ່ເຮີມທາງອັນໃດ. ກຶແຕ່ເຮີມທາງໃດ. ມັນຕ້ອງມີກຶນຳແມ່ນບໍ່? ເວີຍ ແມ່ນ. ແຕ່ ແຕ່ ກຶແຕ່ ກືນເມື່ອຍ. ເບິ່ງນ້ຳມັນດັດມາຄືແລ້ວ. ປໍ ແມ່ນອີ່ຫຼີພີ່ນ້ອງພຸ້ນນະ. ໂອ້ ເວລານ້ຳຂຶ້ນ ມັນຂຶ້ນມາທາງນີ້ຕິນາງ? ໂດຍ. ມັນດັນຂຶ້ນມາພີ້. ແມ່ນ ແລ້ວກະທາງນັ້ນກະມີນ້ຳ. ແຕ່ວ່ານ້ຳຂຶ້ນແຮງຂຶ້ນເບິດ. ໂດຍ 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 ເຂົ້າໃຈແລ້ວພີ່ນ້ອງ ຮູ້ແລ້ວວ່າມັນນ້ຳຂຶ້ນທາງໃດພີ້ ມັນຂຶ້ນທາງນັ້ນພຸ້ນນະ. ອໍ ນ້ຳໝໍ້ແກງ ໜູຊິບໍ່ປົບແຊວໆບໍ່ເຮີ້ຍ? ວ່າແຕ່ໜູແຕ່ຄົນເດ້ເນາະ. ດຽວຊິພາໄປເບິ່ງນ້ຳເຊເດີພີ່ນ້ອງເດີ ມື້ນີ້ເດີ. ເຮັດກັບເຂົ້າແລ້ວ ຊິພາໄປເບິ່ງນ້ຳເຊ. ພໍແລ້ວລະ ຜັກບົວພໍແລ້ວ ພໍແລ້ວ ພໍແລ້ວ ເອົາອີກກຳໜຶ່ງພໍ ເອົາອີກກຳໜຶ່ງພໍ. ອັນນີ້ບໍ່ເອົາຫວາ? ຮະ? ບໍ່ ເກັບໄວ້ໂລດນີ້. ເຊັດໄວ້ໃຫ້ແມ່ນົມກິນນຳ. ບໍ່ຮູ້ວ່າແມ່ນົມລາວຊິມັກຫຼືບໍ່ມັກ. ບໍ່ໄດ້ເມືອແລ້ວ. ຮະ? ໄປນອນ. ແມ່ບໍ່ໄດ້ມາເດ້ບໍ່ມື້ນີ້? ໂດຍ. ເອົ້າ ມື້ອື່ນເພິ່ນຊິມາ. ໂອ້ ໂດຍ ໂດຍ ໂດຍ. ຄືໄປເບິດຄືນເບິດມື້ເນາະມື້ນີ້ເນາະ. ໂດຍ. ໃຜຢູ່ເຮືອນຊຸເຈົ້າ? ໂດຍ. ບີບແກຫຍັງເນາະ ຄັກແນ່ແທ້ເນາະ. ໂອເຄ ຫັນຮຽບຮ້ອຍແລ້ວພີ່ນ້ອງເອີຍ ລ້າງຜັກລ້າງຫຍ້າຮຽບຮ້ອຍແລ້ວ ມີແຕ່ວ່າສະຕັອບໄປກ່ອນໜ້ອຍໜຶ່ງ. ສາວນ້ອຍອັນວ່າມາເປັນຜູ້ຊ່ອຍມື້ນີ້ເນາະ. ອໍ ຫັກໃສ່ເລີຍເນາະນາງເນາະ. ໂດຍ. ຫັກໃສ່ໂລດ ຫັກໃສ່ໂລດ. ຫັກຍາວປານນັ້ນໄດ້ບໍ່ລະ? ບ້ານລຸງບັດຕ້ອງຝານເອົາພີ່ນ້ອງເອີຍ ບ້ານອີ່ຫຼ້າເພິ່ນຫັກແບບນີ້ເລີຍ. ຄົນບັດນີ້ນີ້ ເຫັນບໍ່? ໂອ້ ຫອມແທ້ວ່າ. ຈັນ ໂຕກໍມີສີມືປານນີ້ບໍ່ລະ? ຮະ? ເຮັດບໍ່ເປັນດອກ. ຮະ? ເຮັດບໍ່ເປັນດອກ. ບໍ່ເປັນແນວໃດ? ເຮັດບໍ່ເປັນແນວໃດ? ຄືໄດ້ວ່າຫອມແທ້. ລຸງເຮີບເຮັດ. ຕັກໜໍ່ໄມ້ສົ້ມມາໃສ່ນຳແດ່ນາງໜ້ອຍໜຶ່ງເດີ. ເອົາສົ້ມໃສ່ນຳ ຕັກໃສ່ຖ້ວຍມານຳເດີ. ຕ້ອງໃສ່ໜໍ່ໄມ້ສົ້ມນຳພີ່ນ້ອງເອີຍ. ເປັນບໍ່ເປັນກໍຢ່າໂທດລຸງເດີພີ່ນ້ອງເດີ ໂຕນີ້ເດີ ເພາະວ່າເປັນເທື່ອແລກເລີຍທີ່ເອົາໃສ່ໜໍ່ໄມ້ສົ້ມນຳ ເພາະວ່າຫຍັງພີ່ນ້ອງເນາະ ແກງຫວາຍມັນຕ້ອງໃສ່ສົ້ມ ບໍ່ມີມະຂາມກໍໃສ່ໜໍ່ໄມ້ສົ້ມກໍໄດ້ດອກ ຖ້າມີໜໍ່ໄມ້ສົ້ມເດ້ ອ່ອມບໍ່ແມ່ນແກງ. ເອົາອີກກໍໄດ້ນາງໜ້ອຍໜຶ່ງ. ໂອ້ ເປັນຕາແຊບແຮງ ອ່ອມຫວາຍໃສ່ໝູ ໃສ່ໜໍ່ໄມ້ສົ້ມ. ພໍແລ້ວລູກ ພໍແລ້ວ. ໂອເຄ ມາເທລົງໄປ ນັ້ນແຫຼະ ນີ້ ເປັນຕາແຊບອີ່ຫຼີ. ເປັນຕາແຊບອີ່ຫຼີ. ແຊບບໍ່ແຊບກະຈັ່ງວ່າກັນ ດຽວຈັ່ງຖຽງກັນນຳຫຼັງ. ຮັບຮອງ ບໍ່ເປັນຫຍັງພີ່ນ້ອງ ມື້ນີ້ບ່າວບຸນມານຳຢູ່ ບ່າວບຸນບ້ານປ່າເພິ່ນມາແລ້ວ. ຄັນບ່າວບຸນເວົ້າວ່າແຊບລະຄືຜ່ານໂລດ ຄັນບ່າວບຸນເວົ້າວ່າບໍ່ແຊບນີ້ ຕ້ອງມາຊັ່ງໃຈອີກເທື່ອໜຶ່ງວ່າເຮົາເຮັດຫຍັງຜິດພາດໄປ. ເພາະວ່າ ຫອມ ຮະ ຫອມບໍ່ນາງ? ໂດຍ. ເອົາ ຫາຝາມາປິດໄວ້ບັດລະບັດນີ້. ໄດ້ສາວນ້ອຍເຮັດກັບເຂົ້ານຳມື້ນີ້ພີ່ນ້ອງເອີຍ. ນີ້ລະ ປະໄວ້ຈັກປະມານສັກ 5 ນາທີ 10 ນາທີບໍ? ໂດຍ. ປະມານນັ້ນ. ຕ້ອງໃສ່ເຂົ້າຂົ້ວນຳບໍ່ລະ? ຕ້ອງໃສ່ເຂົ້າຂົ້ວບໍ່? ບໍ່ຮູ້ຄືກັນ. ແຕ່ໃສ່ກໍໄດ້ ໜ້ອຍໜຶ່ງກໍໄດ້ເນາະ. ໂດຍ. ໃຫ້ມັນຫອມເນາະ. ໃສ່ກໍໄດ້ ບໍ່ໃສ່ກໍໄດ້. ໂດຍ. ອັນອີ່ຫຼ້າຝານຜັກບົວແດ່ເດີ. ໂດຍ. ປາດໃນຜັກບົວຫະ ຫຼືວ່າຊິບິດເອົາເລີຍບໍ? ບິດສູດເຈົ້າເລີຍກໍໄດ້ ແລ້ວແຕ່ເຈົ້າ. ໃຫ້ນ້ອງເພິ່ນນັ້ນວ່າເຮັດ ພີ່ນ້ອງເອີຍ. ມື້ນີ້ລຸງກໍເປັນຜູ້ຊ່ອຍ ເຊື່ອສີມືນ້ອງເພິ່ນຢູ່ດອກ. ຄັນນ້ອງຫົວນີ້ ຮັບຮອງວ່າບໍ່ເປັນຕາກິນ. ໃຄຢູ່ດອກ ເວົ້າລາວ ລາວກໍບໍ່ໄດ້ຢູ່ມື້ນີ້ ລາວໄປສົ່ງເຖົ້າແມ່ຢູ່. ລາວເມືອແລ້ວ. ຮະ? ເມືອແລ້ວ ມາແລ້ວ. ໂດຍ ເອົາແລ້ວ ຄືບໍ່ບອກກັນແດ່ ຫົວ ຫົວ. ໂດຍ. ເອົາໂດຍ ເວົ້າຫຼິ້ນຊື່ໆເດີ ມື້ກີ້ນີ້ເດີ ເວົ້າຫຍອກຊື່ໆເດີນາງເດີ. ຫັນຍາວຫັ້ນກໍໄດ້ລູກລະ ຫັນຍາວໜ້ອຍໜຶ່ງ. ຍາວບໍ່? ໂດຍ ເອີ ນັ້ນແຫຼະ ເທົ່ານັ້ນແຫຼະ ໂດຍ ນັ້ນແຫຼະ. ເວົ້າຫຍອກຊື່ໆເດີເຮີ້ຍເດີ ຢ່າຄຽດກັນໃດ໋. ຮະ? ບໍ່ວ່າຊິຄຽດງ່າຍປານນັ້ນ ຄົນຜູ້ງາມປານນັ້ນນະ. ຍ່ອງກ່ອນພີ່ນ້ອງ ດຽວນ້ອງເພິ່ນຊິດ່າຫົວ ດ່າຢູ່ໃນໃຈຢູ່ແລ້ວລະມື້ນີ້ນະ ໜີຈັ່ງໃດກໍໜີບໍ່ພົ້ນດອກ. ໂອ້ຍ ຫອມເນາະນາງເນາະ. ໂດຍ. ຫອມອີ່ຫຼີພີ່ນ້ອງເອີຍ ບໍ່ແມ່ນວ່ານີ້ດອກ. ນີ້ ໂອ້ຍ ສະແມ່ນ ຈັ່ງແມ່ນເປັນຕາແຊບອີ່ຫຼີ. ໂດຍ ເຮົາຕ້ອງໃຫ້ຫວາຍເປື່ອຍກ່ອນບໍ່ນາງ ຫຼືວ່າບໍ່ເປື່ອຍລະ? ຫວາຍເປື່ອຍກ່ອນ. ຫວາຍເປື່ອຍກ່ອນເນາະ. ໂດຍ. ໂອ້ ອັນນີ້ອ່ອມເດີພີ່ນ້ອງເດີ ບໍ່ແມ່ນແກງເດີ. ອ່ອມເຮົາຕ້ອງໃສ່ນ້ຳໜ້ອຍໆແບບນີ້ນີ້. ເອົາ ປິດໄວ້. ໂອ້ຍ ຫອມ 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 ຍອມຮັບອີ່ຫຼີເນາະ. ໂອ້ ພີ່ນ້ອງເອີຍ ຖ້າຜູ້ໃດໄດ້ນ້ອງຈັນເປັນສະໃພ້ນີ້ ຄືຊິໂອເຄຢູ່ດອກ. ແຕ່ງຢູ່ແຕ່ງກິນເປັນຢູ່ ເຮັດກັບເຂົ້າກັບນ້ຳເປັນ ກໍຖືວ່າໂອເຄເດ້ຄົນເຮົາສ່ຳນີ້. ເອົາ ແນວໃດກໍຕາມແຕ່ເນາະເພິ່ນເນາະ. ຖ້າລໍຕອນຊິມວ່າຊິແຊບຫຼືບໍ່ແຊບ ຄັນບໍ່ແຊບກໍຜ່ານ ຜ່ານບໍ່ຜ່ານກໍຕອນຊິມພຸ້ນແຫຼະເນາະ. ເອົາ ຖ້າເບິ່ງນຳກັນ ຖ້າລຸ້ນນຳກັນພີ່ນ້ອງເອີຍ. ຊິເລີ່ມຊິມແລ້ວບັດນີ້ ເປັນຈັ່ງໃດນາງ ລອງເບິ່ງດູ ຊິມຢູ່ລະ. ແຊບ ແຊບ ໝາກ 10 ເລີຍ. ໂດຍ ໝາກ 20 ເລີຍ. ໝາກ 20 ເລີຍ. ໂດຍ. ຄັນແຊບກໍໜ້າຈະໄດ້ແຫຼະມັ້ງ ທຸງວ່າ. ເອົາຜັກໃສ່ເລີຍບໍ່? ເອົາຜັກລົງເລີຍນາງ. ເອີ ເອົາຜັກລົງເລີຍ ນັ້ນແຫຼະ. ໂອ້ຍ ພີ່ນ້ອງເອີຍ ສຸດຍອດເລີຍ. ໃສ່ເລີຍເນາະ. ໂດຍ ໃສ່ເລີຍ ໃສ່ເລີຍ. ອ່ອມຢູ່ບ້ານນີ້ຫອມໄປທົ່ວທີບທົ່ວແດນເລີຍແຫຼະ ອັນນີ້ນະ. ເຂົາເຈົ້າວ່າ ເຂົາເຈົ້າຊິວ່າ ເຮັດຫຍັງກິນ ເຂົາເຈົ້າຊິວ່າແຫຼະເນາະ. ເພິ່ນວ່າຈະແກງໜໍ່ໄມ້ອີກວ່າຊັ້ນ. ໂອ້ ບໍ່ຕ້ອງແກງດອກນາງ ໜໍ່ໄມ້ຫັ້ນນະ. ອັນນີ້ສ່ຳນີ້ກໍຢ່າງດຽວກໍພໍແລ້ວ. ອາຈານລາວວ່າຊິກິນ. ອາຈານລາວວ່າຊິກິນ. ໂດຍ. ໂອ້ຍ ມື້ໜ້າ ມື້ໜ້າ ແຊ່ຕູ້ໄວ້ຊະນັ້ນນະ ບໍ່ຊັ້ນກໍຕອນແລງຊະ. ຄົນດີໆ ຄົນດີໆ. ເອີ ຫົວ ຫອມບໍ່ນາງ? ຫອມ. ໂອ້ ລຸງຂໍໂທດເດີທີ່ເວົ້າພື້ນເຈົ້າເດີ ຂໍໂທດອີ່ຫຼີລະ. ເອີ ເວົ້າອີ່ຫຼີ ແພງເວີຍ. ບໍ່ໄດ້ຕັ້ງໃຈ. ໂດຍ ຄັນບໍ່ແພງກໍບໍ່ເວົ້າດອກນ້ອງ ຄັນຄົນບໍ່ແພງກັນນີ້ ເຂົາເຈົ້າຊິບໍ່ເວົ້າຫາ. ໂດຍ ສະບາຍດີເດີ. ບໍ່ເວົ້ານຳລຸງ. ໂອ້ຍ ເວົ້າສ່ຳນີ້ຊື່ກໍນ້ອຍໃຈເນາະ ອັນວ່າອາຈານເນາະ. ເອີ ເວົ້າເລັກໆນ້ອຍໆຊື່ກໍນ້ອຍໃຈແທ້. ນ້ອຍໃຈເປັນຢູ່ໃດ໋. ນ້ອຍໃຈເປັນຢູ່ບໍ່? ໂອ້ ເວົ້າຫຍອກຊື່ດອກ ຮັກ ທັງຮັກທັງແພງຫັ້ນແຫຼະ ເຖິງອັນວ່າເວົ້າຫຍອກຫັ້ນນະ. ປ້າ ຫອມອີ່ຫຼີຈັນ ຍອມຮັບເລີຍຈັນ. ກິນແລ້ວແຊບ. ເອີ ບໍ່ຢາກເຊື່ອເລີຍ ອັນຜູ້ນ້ອຍໆນີ້ເຮັດກັບເຂົ້າແຊບປານນີ້ພີ່ນ້ອງ. ເອີ ບໍ່ແມ່ນ ລຸງເຮີບ. ຮະ? ລຸງເຮີບເຮັດ. ໂອ້ຍ ເຈົ້າຂອງເຮັດກໍເຈົ້າຂອງເຮັດແດ່. ເອົ້າ ເຮັດບໍ່ເປັນ. ໂອ້ ບໍ່ເປັນ ບໍ່ເປັນຫຍັງຫອມປານນີ້. ບໍ່ເປັນ. ດຽວພີ່ນ້ອງຖ້າລອງຊິມເບິ່ງ ຖ້າ ອັນນີ້ ຄັນບອກວ່າລຸງເຮັດນີ້ ຂ້ອຍຮູ້ຢູ່ວ່າບໍ່ບຸນລາວວ່າຊິວ່າບໍ່ແຊບ ຖ້າບອກວ່າເຈົ້າເຮັດນະ ບໍ່ບຸນລາວຊິວ່າແຊບ. ເອີ ລາວບໍ່ກ້າທຳລາຍຈິດໃຈເຈົ້າດອກ. ຄັນລຸງນີ້ລາວຊິບອກວ່າບໍ່ແຊບ. ເອົາແທ້ແຫຼະ ໄດ້ແລ້ວມັ້ງນາງ ປົງໄດ້ແລ້ວບໍ່ ຫຼືວ່າຍັງບໍ່ທັນໄດ້ປົງ? ໄດ້ແລ້ວ. ເອີ ໄດ້ແລ້ວ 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 ປົງມາ ມາ ປົງມາ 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 ພີ່ນ້ອງເອີຍ ມາລອງເບິ່ງ. ໂອ້ຍ ເບິ່ງ ປາດໂທ້ ກິນເຂົ້າກ່ອນລູກ. ກິນ ກິນ ກິນເຂົ້າກ່ອນ. ເຂົ້າມີແລ້ວ ຊື້ມາແລ້ວ. ຫຼາຍບໍ່? ຫຼາຍເຕີບຢູ່ ຢູ່ຫັ້ນກໍມີພໍຢູ່ດອກ. ໃຜຊິກິນຫຼາຍປານນັ້ນ? ເອີ ເຂົ້າເຢັນກໍບໍ່ເປັນຫຍັງດອກນາງ. ໂອ້ຍ ຜູ້ໃດຊິຕິໜຶ້ງມື້ເຊົ້ານີ້. ເອີ ຜູ້ໃດຊິມາຕິຄັກຕິແນ່ປານນັ້ນເນາະ. ໜຶ້ງເຂົ້າກ່ອນ. ບໍ່ນະ ບໍ່ໜຶ້ງກໍຢ່າດອກ ໄດ້ແລ້ວ. ອີກດອກໜຶ່ງ. ຈົ່ງໄວ້ໃຫ້ແມ່ນົມແດ່ເດີ. ແມ່ນົມລາວບໍ່ໄດ້ເມືອແລ້ວ. ຮະ? ແມ່ລາວບໍ່ໄດ້ມາບໍ່ມື້ນີ້ນະ? ໂດຍ. ເອົາແລ້ວ. ໂອ້ ງາມມື້ນີ້ເນາະ ງາມ. ດຽວຈຶ່ງແກງກໍໄດ້ດອກ ໜໍ່ໄມ້ຫັ້ນນະ. ມື້ໃໝ່ກ່ອນຈຶ່ງແກງ. ປິດໄວ້ນຳ ໄວ້ກິນແລງນຳເດີຫຼ້າເດີ. ໂດຍ. ໂອ້ ເອົາຫວາຍນຳ ເອົາຫວາຍນຳຫຼ້າ ເອົາຫວາຍນຳ ຕອນຫວາຍ ຕອນຫວາຍ ຕອນຫວາຍໃຫຍ່ໆຫັ້ນ ຕອນຫວາຍໃຫຍ່ໆຫັ້ນ. ນັ້ນລະ ພໍ ພໍ ພໍລະ ພໍລະ ຫຼາຍລະ ຕັກມາຍັງຫຼາຍປານນັ້ນບໍ່? ເອີ ໂອ້ຍ ຫອມຄັກຫອມແນ່ຈັນ ບໍ່ຢາກເຊື່ອເລີຍຈັນ ວ່າໂຕຊິເຮັດກັບເຂົ້າຊິຫອມແຮງປານນີ້. ລຸງເຮີເພັດ. ອາກຸນ. ໄປສົ່ງທາງແມ່ບໍ່ນາງ? ໄປສົ່ງຢູ່ໃສລະ? ບ້ານແກ້ງຫຼວງ. ລຸງບໍ່ຮູ້ວ່າເຈົ້າມາແລ້ວ ຄັນລຸງຮູ້ວ່າເຈົ້າມາ ລຸງກໍບໍ່ເວົ້າເຈົ້າດອກ. ບໍ່ຮູ້ກໍເລີຍເວົ້າໄປແຫຼະ. ຕັ້ງໃຈເວົ້າເຫັນແລ້ວ. ເອີ ບໍ່ ໃຜຊິຕັ້ງໃຈເວົ້າອີ່ຫຼ້າເນາະ. ເບິ່ງແຕ່ລຸງນີ້ຊິໄປເວົ້າພື້ນຄົນຫັ້ນນະ ເນາະຈັນເນາະ. ເວົ້າກໍເວົ້າ ນ້ອງບໍ່ໄດ້ຍິນ. ຮະ? ບໍ່ໄດ້ຍິນ. ບໍ່ໄດ້ຍິນບໍ່? ບໍ່ໄດ້ຍິນ. ໃຄແນ່ຊັ້ນນະ. ໂດຍ ເອົາຕິບເຂົ້າມາເລີຍນາງ ບໍ່ຕ້ອງອຸ່ນໃໝ່ກໍໄດ້ດອກ ແຊບແລ້ວລະ. ມາໄດ້ ມາໄດ້ ບ່າວບຸນເດີ ບາດທີນີ້ໄດ້. ນ້ອງຈັນເຮັດກັບເຂົ້າ ໂອ້ ຂ້ອຍບອກໄວ້ເລີຍວ່າສຸດຍອດເລີຍ. ໂດຍ ສະບາຍດີເດີ ໂດຍ ໂດຍ ສະບາຍດີ. ນ້ອງຈັນເຮັດກັບເຂົ້າເຮັດເອງເລີຍ. ແມ່ນບໍ່? ເອົ້າ ບໍ່ແມ່ນ. ບໍ່ແມ່ນດອກ. ເອົາ ນ້ອງຈັນເຮັດ. ເບິ່ງໜ້າຕານີ້ກໍເຮັດກັບເຂົ້າເປັນ. ໂອ້ ເວົ້າປະໝາດກັນ. ນ້ອຍໃຈເດ້ເຮີ້ຍ ເວົ້າແບບນີ້ນະ. ຂໍໂທດ ຂໍໂທດ. ໂອ້ຍ ຍັງຫຼົ່ນລົງມາໃສ່ນີ້. ໃສ່ນະ. ພີ່ນ້ອງເບິ່ງໜ້າຕາ. ອາຈານ ເຈົ້າຊີມເບິ່ງຢູ່ ເຈົ້າຊີມເບິ່ງຢູ່ ອາຈານ ເຈົ້າຊີມເບິ່ງ. ຊີມເບິ່ງກັນເດີພີ່ນ້ອງເດີ. ໃຜຢູ່ເທິງນະ? ໃຜຢູ່ເທິງນະ? ຫົວ. ອາຈານລາວບໍ່ໄດ້ແກງແລ້ວໜໍ່ໄມ້. ແຊບ. ຮະ? ແຊບແທ້ແມ່ນບໍ່? ບໍ່ໄດ້ເວົ້າຍ້ອງກິນແມ່ນບໍ່? ຜ່ານແລ້ວສະນາງ ສີມືເຈົ້າຜ່ານແລ້ວ. ລຸງເຮີເພັດ. ໃຊ່ເຂົາໃສ່ຕິດນີ້. ຢ່າບອກເດີວ່າບຸນ ຊື້ມາຢູ່ບໍ່ເຂົ້ານະ? ໜຶ້ງເອົາກໍໄດ້ນະ ໜຶ້ງອີກ. ວ່າບຸນບໍ່ໄດ້ຊື້ເຂົ້າມາ. ບໍ່ນະ ລາວວ່າລາວຊື້ມາຢູ່. ໂອ້ ຊື້ມາເລີຍເນາະພຸ້ນນະ. ໂອ້ ເວົ້າແລ້ວພຸ້ນນະ. ໂອ້ ສົມຜັກພ້ອມ. ແຕກຕັບພີ່ນ້ອງເອີຍ. ກິນແລ້ວຂ້ອຍຊິພາອອກແຮງລະ. ຮະ? ກິນແລ້ວຂ້ອຍຊິພາອອກແຮງ. ພາອອກແຮງ. ໂດຍ ໂດຍ ໂດຍ. ມີແມ່ນບໍ່? ມີອອກແຮງແມ່ນບໍ່? ໄດ້ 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 ໄດ້. ໂດຍ ໂດຍ. ໂອ້ ດິນເຕັມໂພ. ໄຊບຸນ ເຈົ້າມາຊີມເບິ່ງກ່ອນ ມາ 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 ຂ້ອຍຢາກໄດ້ຍິນເຈົ້າເວົ້າວ່າແຊບຫຼືບໍ່ແຊບ ແລ້ວຂ້ອຍຊິໄດ້ປິດຄລິບເລີຍນີ້. ແມ່ນບໍ່? ເບິ່ງ ມັນຄືເລີຍງັບໄອ້ນີ້ເນາະ. ໂອ້ ແຊບຢູ່ເດ້ເນາະ. ຍັງ ຍັງບໍ່ເຮີ້ຍ. ມັນຕ້ອງຊີມກັນເບິດສູ່ຄົນນະ ບໍ່ບຸນເດ້. ໂອ້ ຫອມ. ຮະ? ແຊບ ແຊບ. ບັກສິບແມ່ນບໍ່? ບັກສິບ. ໄດ້ຢູ່ຊັ້ນນະພີ່ນ້ອງເອີຍ ຂ້ອຍເວົ້າແລ້ວ ຂ້ອຍເວົ້າລັດໄວ້ແລ້ວ ວ່າຄັນນ້ອງຈັນເຮັດນະ ລາວຊິບໍ່ກ້າເວົ້າວ່າບໍ່ແຊບ. ຫົວຊີມຢູ່ລະ ຫົວ ວຸດ. ເອົາ ໃຫ້ຊີມເບິ່ງເບິດສູ່ຄົນກ່ອນເດີ ກ່ອນຊິປິດຄລິບກໍໄດ້ເນາະ. ບໍ່ແມ່ນຫຍັງດອກພີ່ນ້ອງເອີຍ ມາເດີພີ່ນ້ອງເດີ ກິນເຂົ້າກິນນ້ຳນຳກັນ ສຸດຕິ່ງເລີຍ ສຸດຍອດເລີຍ. ເອົາໄປພຸ້ນກໍໄດ້ ເຂົ້າໄປ. ໂດຍ. ເອົາ ເອົາ ແຊບບໍ່? ແຊບ. ແອມລຶ ລອງເບິ່ງ ລອງເບິ່ງ. ຮະ? ບໍ່ແຊບ. ບໍ່ແຊບ ແອມລຶ. ບໍ່ແຊບແລ້ວ ບໍ່ ພໍຢາກເວົ້າໃສ່ຂ້ອຍຊື່ແລ້ວບຸນ ເພາະວ່າຂ້ອຍເວົ້າໃສ່ໃຫ້ໄດ້ຍິນເມື່ອກີ້ນີ້ນະ. ຕາແອມ ຕາແອມ ແອມລຶ ຕາແອມ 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 ຕາແອມມັນຄືແຊບຫຼາຍເນາະ. ບໍ່ແມ່ນ ບໍ່ແຊບ. ບໍ່ ມາເດີກິນເຂົ້າ ມາເດີກິນເຂົ້າ ບໍ່ຕາແອມ ບໍ່ຕາແອມ ໂອ້ຍ ໄອ້ມັນຫັກ ອີຫຍັງ ແຕ່ວ່າບໍ່ແຊບ ຈາງແຮງ. ຕ້ອງມາແກ້ງເຮົາເລີຍ. ໂທດນ້ອງເຈົ້າ ຜູ້ນ້ອງເຈົ້າເປັນຄົນປຸງຄົນຊີມ. ມາເດີກິນເຂົ້າເດີ FC. ໂດຍ ໂດຍ ມາ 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 ພີ່ນ້ອງເດີ ລຸງກໍເວົ້າຫຍອກ ຊື່ໆ ແຊບແລ້ວ ເວົ້າຫຍອກນ້ອງເພິ່ນຕະຫຼອດ ແລ້ວເພິ່ນຈະເອົາຄືນ. ໂດຍ ເອົາ ມາເດີ ມາເດີ ພີ່ນ້ອງເດີ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ. ມາ ມາ ມື້ນີ້ນີ້ ມາເດີ ອ່ອມຫວາຍໃສ່ໜໍ່ໄມ້ສົ້ມ ໃສ່ໝູ ເຂົ້າທ່າຢູ່ບໍ່ບຸນ? ເຂົ້າ ເຈົ້າບໍ່ສົ້ມເນາະ. ຮະ? ເຈົ້າບໍ່ສົ້ມ ບໍ່ສົ້ມບໍ່? ເອົາ ໂອເຄ ບໍ່ສົ້ມກໍສ່ຳນີ້ແຫຼະ ພໍດີກິນແລ້ວ ເພາະຢ້ານມັນນີ້. ເອົາ ສະບາຍດີເດີ ເບິດສູ່ຄູ່ສູ່ຄົນເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍກິນເຂົ້າກິນນ້ຳຮຽບຮ້ອຍແລ້ວ ບ່າວບຸນເພິ່ນຊິພາໄປອອກແຮງວ່າຊັ້ນວ່າ ເພິ່ນມີແນວເຮັດ ເພິ່ນຊິໄປອັນຂຸດອັນຂີ້ຫີນໃນຫົນທາງຫັ້ນ ລົງມາໃສ່ໜອງຫັ້ນ. ບໍ່ແມ່ນບໍ່? ເອົາ ຍອມເລີຍຊັ້ນນະ. ເອົາ ໄປແລ້ວພີ່ນ້ອງເອີຍ ບາຍບາຍ ສະບາຍດີເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ.